ສະບາຍດີທຸກຄົນ ສົມຫວັງເນາະ. ອ້າຍເຫັນມີຫຼາຍຄົນຢາກຮຽນພາສາຈີນ ຢາກເວົ້າພາສາຈີນເກັ່ງໆ ແຕ່ວ່າອ້າຍສົມຫວັງແນະນຳວ່າ ຢາກຮູ້ເວົ້າພາສາຈີນຫຼາຍ ຮູ້ເວົ້າພາສາຈີນເກັ່ງເນາະ ຕ້ອງຮຽນພື້ນຖານກ່ອນ. ພື້ນຖານແມ່ນຫຍັງ? ພື້ນຖານກໍແມ່ນຕົວອັກສອນນີ້ນະ ຕົວວ່າການອອກສຽງເນາະ ອອກສຽງມັນກໍມີແຕ່ສອງຢ່າງລະ ສຽງພະຍັນຊະນະ ສຽງພະຍັນຊະນະ ທັງໝົດຢູ່ນີ້ແຫຼະ ກັບສຽງສະຫຼະ ສຽງສະຫຼະ ອັນນີ້ເປັນພື້ນຖານ ແລ້ວກໍກັບສຽງວັນນະຍຸດ ອັນນີ້ທັງໝົດເອີ້ນວ່າພິນອິນ ພາສາຈີນເອີ້ນວ່າພິນອິນນະ. ພິນອິນ ຄັນເຈົ້າບໍ່ຮູ້ພິນອິນນະ ມັນພິມສຽງໜັງສືຈີນມາ ພິມພາສາຈີນນະ ມັນກໍບໍ່ຖືກຕ້ອງ. ສະນັ້ນ ຜູ້ໃດຢາກຮຽນເວົ້າພາສາຈີນເກັ່ງ ຢາກຮູ້ເວົ້າພາສາຈີນເກັ່ງນະ ມັນຕ້ອງຮຽນພິນອິນກ່ອນ. ຄັນເຈົ້າຍັງບໍ່ຮູ້ພິນອິນນະ ບໍ່ຮູ້ພິນອິນ ເວົ້າພາສາຈີນລະຈະເປັນແບບນີ້ແຫຼະ ຕ້ອງໃຊ້ພາສາລາວເນາະ ຕ້ອງໃຊ້ພາສາລາວມາພິມກ່ອນ. ຕົວນີ້ນະ ຕົວຢ່າງວ່າຕົວນີ້ເນາະ 你叫什么 ເຈົ້າຊື່ຫຍັງ? ໃຊ້ພາສາລາວມາພິມວ່າ 你叫什么 ແຕ່ວ່ານີ້ ສຽງນີ້ມັນຄືໜ້ອຍໜຶ່ງ ແຕ່ວ່າມັນບໍ່ຖືກຕ້ອງ. ສຽງແທ້ໆແມ່ນ 你叫什么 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 ອັນນີ້ແມ່ນ 我叫 ຂ້ອຍຊື່ 我叫 ອັນນີ້ສຽງແທ້ໆແມ່ນ 我叫 我叫 ອັນນີ້ 我叫 ສຽງນີ້ມັນກໍຄ້າຍໆເນາະ ຄ້າຍໆກັນເນາະ ແຕ່ວ່າມີບາງສຽງມັນ ບາງໜັງສືນະ ມັນກໍສຽງຕ່າງກັນຫຼາຍເນາະ ເພາະວ່າມັນສຽງນີ້ມັນໃນພາສາລາວບໍ່ມີນະ. ຕົວຢ່າງວ່າຕົວນີ້ເນາະ 你几岁了 ເຈົ້າອາຍຸຈັກປີ? ໃຊ້ພາສາລາວມາພິມວ່າ 你几岁了 ແຕ່ວ່າສຽງຕົວຈິງແມ່ນ 你几岁了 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 ອັນນີ້ 谢谢 ຂອບໃຈເນາະ. ພາສາລາວເອີ້ນວ່າ 谢谢 ແມ່ນບໍ່? 谢谢 ແມ່ນບໍ່? ແຕ່ວ່າສຽງແທ້ໆແມ່ນ 谢谢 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 ມັນຕ່າງກັນຢູ່ນີ້ແຫຼະ.